ນັ້ນເດ້. ມາ ຕັດພາບອີກ ບັດນີ້ກ່ອນຊິຂຶ້ນໄປເບິ່ງເຮືອນນ້ອງພັນເນາະ ເວົ້າກະດີ້ນດົ້ວແລ້ວ ບໍ່ຕູນກະໄດ້ ໂອ້ຍເນາະ ຈັ່ງແມ່ນເຂົ້າກັບບັນຍາກາດພີ່ນ້ອງເອີຍ ຜູ້ ຄຶ້ມຟ້າຄຶ້ມຝົນຢູ່ ຕົກພີ່ນ້ອງເບິດມື້ ມື້ນີ້ກໍໄດ້ຟ້າຝົນຊົນລະທານເນາະ ພໍແຮງແລ້ວ ຜູ້ໃດເຂົ້ານ້ຳຊ້ຳປາເພິ່ນສຸກ ນະຕອນນີ້ ຊິທຳໃຈຍາກ ຕົກລູໃດກໍໂຍະ ຊິໄດ້ເຂົ້ານອນນ້ຳອອກງອກ ປູກໃໝ່ອີກຄັ້ງຫັ້ນແຫຼະພີ່ນ້ອງເອີຍເນາະ. ນີ້ແຫຼະ ອອກໄປແກ່ເອົາຫີນຊາຍເນາະ ດິນແຮ່ດິນຊາຍມື້ວານນີ້ ຕຳ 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 ມື້ວານນີ້ ປາດໂທ້ວ່າ ໂອ້ ກອງອາບຫຍາບຢູ່ນີ້ແຫຼະ ປານນີ້ ຮຽບຮ້ອຍແລ້ວພີ່ນ້ອງເອີຍ ແລ້ວໄປແຜງໜຶ່ງແລ້ວ ຍັງອີກແຜງໜຶ່ງບາດນີ້. ມື້ນີ້ເຂົ້າມາລະແມ່ນອັນນັ້ນ ໃສ່ລູກຕິ່ງເນາະ ແລ້ວລູກຕິ່ງລະແມ່ນສີແຫ້ງ ແລ້ວກະຊິໄດ້ເຂົ້າບານໄດ້ແລ້ວບາດນີ້ ເບິ່ງນີ້ ທາງອ້າຍລາວກໍເລັ່ງຢູ່ພີ່ນ້ອງເອີຍ ໃຫ້ມັນໄວທີ່ສຸດແຫຼະລາວວ່າ ບໍ່ຕິແລ້ວເນາະ ຫ່າງລູກຫ່າງເມຍມາດົນເດ້ ຢາກເມືອຢູ່ບ້ານຢູ່ຊ່ອງແຫຼະ ມັນກໍຖືວ່າໄວຢູ່ເດ້ພີ່ນ້ອງເນາະ. ຕັ້ງແຕ່ອ້າຍລາວລົງມືເຮັດນີ້ກະມາລອບສອງນີ້ ທີ່ໄດ້ລະ 20 ມື້ ແຕ່ບໍ່ຕູນຈຳບໍ່ຜິດແຫຼະ ປະມານນີ້ເນາະ ກະຍັງບໍ່ທັນຮອດເດືອນຊ້ຳ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຜູ້ສູ່ຄົນ ພົບເຈີກັນເນາະ. ດຽວຂຶ້ນໄປເບິ່ງກ່ອນພີ່ນ້ອງເອີຍ. ພຸ້ນ ຮືໄວ ຮືໄວຢູ່ເດ້ ພຸ້ນ ເອີຍເນາະ. ຊິເປັນລັກສະນະນີ້ເນາະ ທາງນີ້ກໍແລ້ວແຫຼະ ທາງນີ້ກໍໄດ້. ໂອ້ຍ ສະບາຍດີເດີບໍ່ຕູນເດີ. ສຳບາຍດີ ສຳບາຍດີຄືກັນ. ຊ່ວງສວຍໆແດ່ໜ້ອຍໜຶ່ງໄດ໋ເຮົານະ. ໂອ້ຍ ຕື່ນແຕ່ເຊົ້າພຸ້ນແຫຼະ ແຕ່ວ່າມັນອອກມາແລ້ວພັດຝົນຕົກລັດທາງ ກໍກັບເຂົ້າໄປໃໝ່ອີກ ຊິວ່າຈັ່ງໃດຊະ? ສ້າງ ໂດຍ ສຳບາຍດີເດີອ້າຍເດີ. ສະບາຍດີ FC ບໍ່ຕູນເດີ. ໂດຍ ເກັບສີເນາະ ພະແນກເກັບສີໂຕນີ້. ໂອ້ຍ ເອົາ ເພີ່ມພະລັງກ່ອນ ເພີ່ມພະລັງກ່ອນ. ໂດຍ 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 ເກັບສີທາງນີ້ກໍໄດ້ ລາວບໍ່ໄດ້ໃຫ້ວົນເດີນະ ໂຕນີ້ຮັບຜິດຊອບເອງເລີຍ. ໂຕນີ້ແຫຼະສຳຄັນພີ່ນ້ອງເອີຍ ເລື່ອງສີນີ້ແຫຼະ. ເລື່ອງສີສຳຄັນເນາະ ບໍ່ຕູນເນາະ. ເພາະວ່າມັນຄືເວົ້າແຫຼະນີ້ ຖ້າວ່າເຮັດຍ່ອຍແຊະຊະປານຂີ້ນົກນີ້ກໍໂຍ ຈາກທີ່ງາມນີ້ກໍຊິບໍ່ງາມເລີຍລະບາດນີ້. ແຊວຢູ່ທາງນັ້ນກໍໄດ້. ໂອ້ ເວົ້າຄວາມກັນໄດ້ພີ່ນ້ອງ ເວົ້າຮີດເວົ້າຄວາມກັນພຸ້ນນະ. ໂອ້ ເຕັມຢູ່ຕາລາງເຮືອນນະ. ເອົາກັນປະ ຢ່າຫ່າງກັນປະຈັກ ໃກ້ໆກັນນີ້. ແມ່ນບໍ່? ໄດ້ບໍ່? ເວົ້າບໍ່ຖືກບໍ່ຕ້ອງບໍ່? ໄດ້ເມຍມານຳ ໄດ້ເມຍມາແລ້ວມາຕາມເອົາເມຍຄືນບໍ່? ໂອ້ ໂອ້ຍເນາະ. ເອົ້າ ຕໍ່ຈັ່ງໃດໄປເນາະ? ແໜ່ ເປັນແນວໃດ? ບໍ່ຕົງບໍ່? ໃຊ່ຄັບ ເອົາກ່ອນ. ບໍ່ຕົງເປົ້າບໍ່? ຝົນຕົກມາອີກແລ້ວນະ ມຶງນີ້. ບັນຍາກາດໃນນີ້ພີ່ນ້ອງເອີຍ ໜ້ານອນແທ້ເດ້ນີ້ນະ. ແມ່ນ ເອົາແປະໃສ່ໃຫ້ກ່ອນ. ເອົາ ມັນບໍ່ໄດ້ເຄື່ອງປານໃດ. ເຈົ້າເຂົ້າມາກັບຕົວບໍ່ໄດ້. ຮະ? ໂອ້ຍ ອອກມາຮອດທາງ ຝົນນຳລົງມາອີກແລ້ວອ້າຍ. ກັບເຂົ້າຫ້ອງຕໍ່ເຮົາກໍໄດ້ ຝົນເຊົາແລ້ວຈັ່ງອອກມານັ້ນນະ ອອກມາຕົກລັດທາງອີກ. ໂອ້ຍວ່າ ແມ່ນ ໄດ້ບໍ່? ນີ້ ຮ້ອຍ ເປີດໃສ່ໂລດ. ໂອ້ ກໍຊິເອົາແປດປານນັ້ນ ເຫັນວ່າກໍໄດ້. ຫົກນີ້ນະ ແປດນະ ຊິເອົາໄປເວັ້ນນີ້. ເອົາໄວ້ຮະ ເພີ່ມດິນຈີ່ໄດ້ມື້ນີ້ແມ່ນຢູ່ບໍ່? ແບ່ງກັນຄົນລະກວດ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນ? ຮະ? ອ້ອມຊີ້ນບໍ່? ລາບຊີ້ນ. ອໍ ລາບຊີ້ນ. ໂອ້ ຄັກແລ້ວຊັ້ນ. ຄືຢູ່ບໍ່? ຄືແລ້ວ ລູບໄປມືບໍ່ຕຳສ້ຽນນີ້ກະຜ່ານແລ້ວ. ຊິຕອກນີ້. ລູບໄປມືບໍ່ຕຳສ້ຽນນີ້ກະໂອເຄແລ້ວ. ຕື່ນມາຍາມເຊົ້ານີ້ມັນກໍຢາກສ່ອງຊີ້ໄດ໋ພີ່ນ້ອງເອີຍ. ຊິແກງໜໍ່ໄມ້ອີກເດ້ເບິ່ງນະ ເນາະ. ຊິແກງໜໍ່ໄມ້ອີກເດ້ນະ. ບໍ່ໄຫວຕິ ກິນແຕ່ແກງໜໍ່ໄມ້ເນາະເຮີ້ຍ. ໄອ້ຫາດກົວເດ້ ກິນດຸໄດ້ກໍເນາະ ມັນຊິເປັນລ່ວງແຫຼະ. ຫາກໍຫາງ່າຍໆໄດ໋ ເພິ່ນຫານະ ໜໍ່ໄມ້ໄພບ້ານນີ້ເດ້. ໂອ້ຍ ຖາມວ່າບ່າວຕູນກໍມັກຢູ່ດອກພີ່ນ້ອງ ແຕ່ວ່ານານໆທີຫັ້ນນະ ຖ້າກິນດຸໄດ້ກໍບໍ່ໄຫວຫັ້ນແຫຼະ. ຜູ້ໃດເປັນໂລກກະເພາະພໍແຮງແຫຼະ ເປັນໂລກກະເພາະນີ້ກິນບໍ່ໄດ້ເດ້. ສຳເລັດໄປແລ້ວສາມດ້ານ ຮຽບຮ້ອຍແລ້ວບໍ່? ແຕ່ດ້ານນ້ອຍ. ຄັກໆໆໆ ຊັ້ນ ຍັງເຫຼືອພັງທາງນີ້ບາດນີ້ເນາະ. ທາງນີ້ກໍແລ້ວແລ້ວພີ່ນ້ອງ ສຳເລັດເສັດສິ້ນ 3 ລ້ານ. ຕົວເທິງນີ້ອີກ ຕົວແປ້ນລົມນີ້ໄວ້ເກັບຕົກບໍ່? ດິນ ເອົາຕົວນີ້ກ່ອນເນາະ. ມາຕົວໃຫຍ່ກວ່າ ຕົວດຳໆ ແຜ່ນສອງແຜ່ນ ລືມລະ. ໂດຍ ແຫ້ງເບິດແລ້ວບໍ່ນີ້? ຍັງຢູ່ບໍ່ຕົວນີ້? ຍັງຢູ່ເນາະ. ຢ່າເຂົ້າໄປບາຍເພິ່ນໄດ໋. ຢ່າເຂົ້າໄປບາຍເພິ່ນໄດ໋ວ່າ ເພິ່ນຊິຮ້າຍບໍ່? ຕົວນີ້ຄືຊິແຫ້ງເບິດແລ້ວ ຕົວໃນນີ້ເນາະ. ຮຽບຮ້ອຍແລ້ວເດ້ຕົວນີ້ເນາະ. ແລ້ວຮຽບຮ້ອຍທາງນີ້. ມື້ນີ້ກໍຄົງຊິຍັງຢູ່ດອກຊະ. ລຸງໜວດຊື້ກໍໄມ້ໃໝ່ບໍ່? ເອົາທາເຕັມເລີຍ. ຫຼັງຕຸ້ຍໂລດພີ່ນ້ອງ. ໂຕທ້າຍອັນມື້ວານນີ້ແຫ້ງແລ້ວບໍ່ນະ? ແຫ້ງແລ້ວຕິ? ບໍ່? ສອງຮອບ ຮອບເຊົ້ານີ້ ແຫ້ງຢູ່ບໍ່ອ້າຍງາມງ່ອນ? ຍັງຢູ່ ຊ້ຳອີກຮອບນະນີ້ເນາະ. ແມ່ນ ໄດ້ລະ ໄດ້ລະພີ່ນ້ອງ. ນີ້ລູກຕິ່ງໃຫຍ່ນີ້ກໍມາແລ້ວພີ່ນ້ອງນີ້ເນາະ ໂຕເປັນແມ່ບັນໄດຫັ້ນ. ຖ້າວ່າແຫ້ງແລ້ວກໍແມ່ນລາວຊິຕິດບານແລ້ວນີ້ ເບິ່ງນີ້. ເອົາ ກໍຖືວ່າຄວາມຄືບໜ້າເປັນອີກຂອງມື້ໜຶ່ງເນາະ ເຮືອນນ້ອງພັນພີ່ນ້ອງ. ທາງບ່າວຕູນກໍໄດ້ເຂົ້າມາຫາ ອັບເດດເບິ່ງເນາະ ແລ້ວກໍເບິ່ງການເບິ່ງງານນຳທາງທີມງານນີ້ແຫຼະ. ທາງບ່າວຕູນກໍໄດ້ ຄືທາງບໍດີກໍບໍ່ໄດ້ຂຶ້ນມາ ກໍເນື່ອງຈາກວ່າທາງແມ່ເນາະ ທາງໂຕແມ່ບໍ່ສະບາຍພີ່ນ້ອງເອີຍ. ທາງ FC ກໍອາດຊິຮູ້ກັນດີເນາະ. ກໍເອົາແບ່ງກັນພີ່ນ້ອງ ຜູ້ນັ້ນກໍຢູ່ພຸ້ນ ທາງບ່າວຕູນກໍຢູ່ທາງພີ້ ລຸງໜວດ ບ່າວຍາວ ບ່າວຕູນຢູ່ພະລານພີ່ນ້ອງເອີຍ. ເບິ່ງການເບິ່ງງານນຳກັນເນາະ ກໍບໍ່ໄດ້ປະບໍ່ໄດ້ຖິ້ມ. ເອົາ ເປັນກຳລັງແຮງໃຈໃຫ້ທາງບ່າວຕູນກໍໄດ້ເນາະ ສົ່ງເຖິງທາງບ່າວຕຽງ ບ່າວດີ ທາງຕູ້ແມ່ນຳ. ຈັ່ງໃດກໍຂໍໃຫ້ເຊົາໄວໆເນາະ. ກະໄດ້ໂທຖາມ ອັດຂໍ້ຄວາມສຽງຖາມຢູ່ ທາງບ່າວຕູນກໍໄດ້ແຊັດສ່ວນໂຕນີ້ແຫຼະ ກໍບໍ່ໄດ້ຖ່າຍຄລິບຖ່າຍຫຍັງເນາະ. ຖາມຂ່າວຖາມຂ່າວຢູ່ພີ່ນ້ອງ ທາງບ່າວຕຽງ ແລະໄວ້ລົງໄປພຸ້ນແຫຼະພີ່ນ້ອງເອີຍ. ທາງບ່າວຕູນກໍໄດ້ມີໂອກາດຊິເຂົ້າໄປຢ້ຽມຢາມເນາະ. ຈັ່ງໃດກໍເຊົາໄວໆເດີເນາະ. ຕຸຍຕົວນັ້ນຕໍ່ບໍ່ບັດ ພໍຢູ່ບໍ່ລູກຕິ່ງນະ? ເຫຼືອອີກບໍ່ຕຸນ? ບໍ່ ຄຳບໍ່ພໍແຫຼະ. ບໍ່ຕຸນຊິຊື້ບໍ່? ເຮົາມີຢູ່ ເຫຼືອ ເຮືອນນ້ອງພອນເພິ່ນເດ້. ໃສ່ຫັ້ນກໍປະມານສີ່ລູກ ສີ່ອັນ. ເຫຼືອບານເລີຍ. ບໍ່ ເຫຼືອກໍຢ່າເພິ່ນແລ້ວ ເພິ່ນສັ່ງເອງເພິ່ນ. ເພິ່ນເອົາມາຫ້າມັດພຸ້ນບໍ່? ໂດຍ. ມາຫຼາຍໂພດ ເຫຼືອສີ່ມັດພຸ້ນ. ຖ້າວ່າມັນບໍ່ພໍແລ້ວ ເພາະວ່າເຮືອນນ້ອງພອນເພິ່ນກໍເຫຼືອຢູ່ຫັ້ນນະ ໄປເອົາຢູ່ພຸ້ນມາໃສ່ກໍໄດ້ ຖ້າວ່າມັນຂາດຫັ້ນນະ. ແຕ່ມັນພໍແລ້ວກໍໂອເຄແລ້ວ. ຍັງເຫຼືອຢູ່ລ້ານນີ້ພີ່ນ້ອງເອີຍ ຢູ່ມຸມນີ້. ໄດ້ແລ້ວ ຄ່ອຍແລ້ວໄປເທື່ອໜ້ອຍ. ໄດ້ລູກຕິ່ງຍັງເຂົ້າບ້ານກັບຄັນໄດ້ ເນາະ. ສອງ ຫຼຸດລົງ ຫຼຸດລົງ ນັບມື້ແລ້ວເນາະ. ນັບມື້ແລ້ວ. ນັບ ຕົວເປັນງານໃຫຍ່ເປັນໂຕ ບໍ່? ຄືກັນນັ້ນແຫຼະ ຢູ່ເປັນໝູ່ກັນນີ້ແຫຼະ ກໍຈັ່ງວ່ານະ ເບິ່ງງານເບິ່ງການນຳກັນນີ້ແຫຼະ. ເຈົ້າແລ້ວກໍໄປຄືກັນແຫຼະ ເຮົາກໍ ເຈົ້າແລ້ວເຮົາກໍໄປຄືກັນນັ້ນແຫຼະເບາະ ເມືອຄືກັນແລ້ວເຮົາກໍ ເມືອຄືກັນບໍ່? ເມືອແຫຼະເນາະ ແລ້ວທົ່ວແລ້ວເດ້ຊະ. ຢູ່ຕິ. ມັນແລ້ວ ມັນແລ້ວເສັດສິ້ນແຫຼະ. ບໍ່ຢູ່ບໍ່? ຕອນນີ້ກໍຍັງຢູ່ນຳກັນຢູ່ ມີຫຍັງກໍຍັງວ່າພໍໄດ້ປຶກສາຫາລືກັນນີ້ແຫຼະເບາະ. ໂດຍ. ບັດທີມງານບໍ່ຂຶ້ນມາ ບັດຈະໄລ່ຫັ້ນຈັ່ງໄດ້ນີ້ ບັດຍາກແລ້ວນະ. ໂດຍ. ເພາະສະນັ້ນແລ້ວກໍຢູ່ນຳກັນແລ້ວ ແລ້ວຈັ່ງເມືອ. ຈັ່ງພາກັນເມືອເນາະ. ຈັ່ງພາກັນເມືອ. ແລ້ວເສັດສິ້ນແລ້ວເດ້ ພາລະກິດເຮົາກະ ມັນຈັ່ງໃດ ມັນເຊບຕີ້ກັນເນາະ ຄືແບບບໍ່ຢ້ານຕົກ. ແມ່ນ ແມ່ນ ຖືວ່າອັນນັ້ນຢູ່ ມີຄວາມປອດໄພຂຶ້ນສູງນະ ກໍຊິວ່ານີ້ ຍ່າງມາບ່າຍມາກໍຈັບໄມ້ພະນັກນີ້ກໍແນມທາງພຸ້ນ. ໂອເຄຢູ່ ແຊວຢູ່ທາງປະຕູ ແລ້ວກໍຍັງໄປພຸ້ນຢູ່ນັ້ນເນາະ. ເປັນຈັ່ງໃດເດ້ ເມຍລາວຊິເມືອນຳຢູ່ບໍ່ ໄລ່ລາວມາແຫຼະ. ກ່ຽວໄດ້ຢູ່ບໍ່ ກັນນັ່ງນີ້ກໍໄດ້. ໄດ້ເມຍໃໝ່ແລ້ວເນາະ. ຮະ? ໄດ້ເມຍໃໝ່ ໄດ້ເມຍໃໝ່ອີກຄັ້ງຊິບໍ່? ກໍຈັ່ງວ່ານີ້ແຫຼະ. ມາກິ້ງພີ້ ມາກິ້ງພີ້ກ່ອນ ມາກິ້ງພີ້. ບໍ່ ເຮົາກິ້ງນ້ຳໃຫ້ມັນອອກກ່ອນ. ນ້ຳຕົວແຊ່ອອກກໍເດ້ ເຈົ້າກໍ ໂອ້ຍ. ກິ້ງອັນດຽວກໍພໍແລ້ວ ເຈົ້າບໍ່ກິ້ງ. ຊິຮ້າຍກັນນະບັດນີ້ ແລ້ວມັນຈະສະຫຼຸບກັນ. ກິ້ງນ້ຳອອກຊື່ໆບໍ່? ເຈົ້າບໍ່ກິ້ງນະ ເຮົາກິ້ງຜູ້ດຽວ. ຊິດົມຜູ້ດຽວເຮົາດອກ. ຊິດົມຜູ້ດຽວເຮົາດອກວ່າຊັ້ນ. ຂະໜາດວ່າຊິໄປດົມນຳກັນລະສາມ ສອງຄົນແລ້ວວ່າ. ທາໃຫ້ມັນແລ້ວໄປທີລະພາຍເນາະ. ທາທາງນີ້ກ່ອນ ນະ. ໄປກໍໄດ້ໄດ້. ເອົາ ກົ້ມລົງນີ້ເດ້ ນີ້ກົ້ມລົງນີ້. ກົ້ມນັ້ນມັນກໍ ນ້ຳລາຍມັນກໍເຫືອຍ ແລ້ວກົ້ມລົງກໍໄດ້. ແມ່ນບໍ່? ກໍແມ່ນນັ້ນແຫຼ້ວ. ແຮງກັນຊົນແຮງບໍ່ມີຢູ່ຕິ. ບັດລົງແລ້ວຈະຊິເອົາເຮົາບໍ່ເນຍ? ກິ້ງບໍ່ໄດ້ຫຼາຍນະ ມັນກິ້ງແຕ່ໄມ້ເສັ້ນຕົວນີ້ຊື່. ກິ້ງຕໍ່ຕີນໄມ້ເສັ້ນຕົວລຸ່ມແມ່ນບໍ່? ຕົວນີ້ເນາະ. ແມ່ນ. ເອົາ ກຳລັງຕຽມຊິທາສີພີ່ນ້ອງ. ເອົາຜົວໃໝ່ເມຍໃໝ່ແລ້ວບັດນີ້. ເຫັນວ່າຊິໄດ້ກິນເຂົ້າໃໝ່ກັນຕິ. ທາງນີ້ກໍຊິເອົາຜົວໃໝ່ເມຍໃໝ່ຄືກັນ. ໂອ້ຍເນາະ. ເຂຍ່າກ່ອນສີໃຫ້ມັນແຕກ. ດຽວ ເມືອແລ້ວບາດນີ້ເນາະ. ມັນແລ້ວແລ້ວ ເມືອແລ້ວບາດນີ້. ໂອ້ ແມ່ນບໍ່ ເມຍລາວບໍ່ນະ? ແກ້ມແດງໆ ອັນນີ້ນະ ແກ້ມແດງ ເນາະ. ແກ້ມບໍ່ແດງກໍບໍ່ແມ່ນ. ເມືອແລ້ວບາດນີ້ ຄືຊິແມ່ນເນາະ. ອັນເດ ຜູ້ນັ່ງຢ່ອນແຂ້ງຢູ່ຈັກ. ສະບາຍດີ. ເມົານີ້ແຫຼະນະ. ເອົາ ເຖົ້າເພິ່ນພີ່ນ້ອງເອີຍ. ຕົກລັດທາງອີກແລ້ວ ອອກກໍຍາກອີກແລ້ວ. ຕອນອັນ ດອນໄຮ່ນານີ້ ປາດຊິຄັກເນາະ. ສຸດສາຍອ້າຍເອີຍ ຕົກຢູ່ນີ້ນະສຸດເລີຍ ຖະໜົນຫົນທາງນັ້ນນະ. ຄັນບໍ່ມາກໍບໍ່ໄດ້ຄລິບເນາະ ບໍ່ຕູເນາະ. ໂອ້ຍ ຈັກຊິວ່າແນວໃດ. ໃຫ້ລູກຖ່າຍໃຫ້ກໍໄດ້ດອກ. ບໍ່ ກະນີ້ແຫຼະ ກະຢ້ານທາງອ້າຍເຫງົານີ້ແຫຼະ. ເຂົ້າມາເປັນໝູ່ກັນ. ເພາະທີແລກນະມັນຢຸດແລ້ວເດ້ ເຮົາເຂົ້າມາຮອດໃນແລ້ວມັນຕົກລັດເຮົາອີກບາດ. ໂດຍ ຫັ້ນນະ ເຮົາຕື່ນແຕ່ເຊົ້າພຸ້ນໃດ ຝົນມັນບໍ່ຢຸດຊື່ໆ. ຕື່ນເຊົ້າເນາະ ດຽວນີ້ເນາະ. ບັນຍາກາດມັນເດ້ ຄັນບໍ່ທັນ ມັນບໍ່ໄດ້ຊັອດຕອນເຮົາບໍ່ຕື່ນເຊົ້າກໍໄດ້. ແມ່ນ ວ່າຊິຖາມອ້າຍບຸນມີຢູ່ ເປັນແນວໃດແດ່ ອັນໂຫຼດຈ້ອງຫັ້ນນະ ເຮັດຄືຈ່າພໍ່ໜຸ່ມນະ. ໃຄແດ່ຢູ່ ບໍ່ເຈັບ ບໍ່ໄດ້ເຈັບບໍ່? ບໍ່ ບໍ່ ບໍ່ໄດ້ເຈັບ. ໃຄຢູ່ຊັ້ນ ເຈັບປວດແລ້ວ. ໂອ້ ເສຍດາຍ ຍາກແຫຼະພີ່ນ້ອງ. ປ່ອງຢ້ຽມຕົວນັ້ນບໍ່? ໂອ້ຍ ຕົວນີ້ ຕົວນີ້ບໍ່? ວ່າໄດ້ຮັກສາກັນ. ແມ່ນຢູ່. ໂອ້ ສູງເທົ່າໃດພີ່ນ້ອງເອີຍ ຈາກປ່ອງຢ້ຽມລົງໄປຫາພື້ນ ແມ່ນ 3 ແມັດ 4 ແມັດພຸ້ນຈັກນະ. 3 ບໍ່ຮອດບໍ່? 3 ຮອດໄດ້ເນາະ. 3 ແມັດ. ເພາະວ່າຈາກພື້ນຂຶ້ນມາຫາອັນຄືນີ້ກະ ອັນຂ້າງນີ້ກະຍັງ 2 ແມັດແຫຼະ ເທິງຂຶ້ນມາປ່ອງຢ້ຽມອີກບາດນີ້. ເອົາ ລາວເຮັດໄດ້ຫັ້ນນະ ບ້າຍອອກໄປແລ້ວໄປທາສີບໍ່? ເພິ່ນເອົາໄມ້ 48 ເອົາໄມ້ນັ້ນນະ ໄມ້ 48 ແລ້ວກ່າຍປ່ອງຢ້ຽມອອກໄປເດີ. ໂດຍ. ໃຫ້ມັນລື່ນອອກໄປແລ້ວໄປຢືນ ບາດນີ້ ຢືນສອງໂຕ ຄັນສາມໂຕມັນກໍບໍ່ຫັກ. ສອງໂຕກໍໄມ້ກໍເປັນ ໄມ້ເປັນຕາແດ່. ມັນໄດ້ສີກຢູ່ຫັ້ນ ມັນລະຫັກໝ່ອງຕາພໍດີ. ໂອ້ ຊິເວົ້າງ່າຍໆ ກໍຄືແບບອ້າຍຫຳລາວເອົາຝາໄມ້ໂຊລາຂຶ້ນຕອນນັ້ນແຫຼະ ເຮືອນນ້ອງພອນນະ. ເຮົາກໍໄປຈັບຊ່ອຍ ລາວກໍກາດໄມ້ເສັ້ນ ແລ້ວກາດອອກມາໃສ່ກັບປ່ອງຢ້ຽມຊີ້ແຫຼະ. ຂຶ້ນໄປ ກຳລັງໂຈມຂຶ້ນ ຫັກໝ່ອງຕາພໍດີນັ້ນກະ ລົງມາກໍມືເຮົາກໍຈັບໄມ້ຝາໂຊລາຢູ່ ທັບຫົວເຮົານຳ. ແບບດຽວກັນພີ່ນ້ອງເອີຍເນາະ ແຕ່ໂຕນີ້ຕົກສູງແດ່ໜ້ອຍໜຶ່ງ. ຕຽມທາສີແຫຼະ ໃຫ້ມັນຍ່ອຍເດ້. ໂອ້ ເວົ້າບໍ່ໄດ້ໄດ໋. ບໍ່ເອົາຜ້າມາຮອງບໍ່? ອ້າຍ ຍ່ອຍຕົວລຸ່ມບໍ່? ໂຕນອກນັ້ນບໍ່? ຖ້າວ່າມາທາຕົວໃນນີ້ຕ້ອງໄດ້ເອົາຜ້າມາຮອງແລ້ວເນາະ ຢ້ານມັນຕິດເນາະ. ຕິດແລ້ວເປື້ອນ ຮຸກອອກຍາກ ບາດມັນແຫ້ງ. ມີນັ້ນຢູ່ເດີພີ່ນ້ອງເດີ. ຫຼົບເດີຕິ. ໄປ ດຽວບ່າວຕູນລົງເບິ່ງຂ້າງລ່າງກ່ອນພີ່ນ້ອງ. ຫຼັງຄາຍັງເຫຼືອຕົງນີ້ໜ້ອຍໜຶ່ງ ແລ້ວກະເຮັດບັນໄດຕົງນີ້ ນັ້ນແຫຼະ. ຝົນຕົກດິນ. ນັ້ນເດ້. ໄປ ພາລົງ ຝົນຕົກແລ້ວບັດນີ້. ບໍ່ລົບກວນເດີອ້າຍເດີ ທາເດີບັດນີ້ເດີ. ໂອເຄ ຟ້າລົງຝົນຕົກແຫຼະ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ຢູ່ດີມີແຮງ. ສຳລັບຄລິບນີ້ບ່າວຕູນລາແລ້ວ ເຈີກັນຄລິບໜ້າເດີພີ່ນ້ອງເດີ. ສະບາຍດີເດີ.